ວຍັງໂສດຍັງຊິງ ບ້ານລາວກົນເກເດີທຸກຄົນ. ມີຫຼືບໍ່ແນັດຊ່ວງນີ້? ບໍ່ມີ ບໍ່ມີຊື້ແນັດເລີຍ. ເອົາ ສາວແມັດ ຊື້ບັດເດີ. ຂອບໃຈ ເດີ. ໂດຍ ຂອບໃຈຄືກັນ. ໄດ້ບໍ່ເອີຍ? ບໍ່ໄດ້ເລີຍ ບໍ່ມານເນາະມື້ນີ້ເນາະ. ສະແດງວ່າມື້ເຈົ້າເມື່ອຄືນນີ້ເຈົ້າບໍ່ໄດ້ອອກກຳລັງກາຍ. ເອົາ ເບິ່ງຜົນງານນ້ອງສອງຄົນມື້ນີ້ທຸກຄົນເດ້. ໂອ້ ໄດ້ປາຂາວ. ໂອ້ ອັນນີ້ເຂົາເຈົ້າກະມາແບ່ງປັນ ຫຼັງຈາກນັ້ນກໍຄືກິນເຮືອນໃຜເຮືອນມັນ. ຕັກນ້ຳຕັກເຂົ້າ. ສະບາຍດີ. ເປັນຈັ່ງໃດ ແບ່ງກັນແລ້ວບໍ່? ໄດ້ປາມື້ນີ້ໄປສອນນະ. ແມ່ນ ໄດ້ເຊດ ເຊດເນາະ. ອັນນີ້ເຮັດອາຈອງ ອາຈອງ ປາຊ່ອນ. ໂດຍ ສະບາຍດີ. ຜົວເຈົ້າໄປໃສຕອນນີ້? ບໍ່ຮູ້. ສະບາຍດີ. ເຈົ້າມາຢູ່ນຳຜົວກໍຄືຫາກິນເກັ່ງເນາະ ສາວໄທເນາະ. ເພາະວ່າອ້າຍກະເປັນຫ່ວງເຈົ້າ ກໍເລີຍແວະມາຢ້ຽມມາຢາມ. ນີ້ເປັນບ້ານຂອງນ້ອງໄດ໋ ເວລາເອົາຜົວນີ້ເຂດຊົນນະບົດນີ້ຕ້ອງຂະຫຍັນກວ່ານີ້ທຸກຄົນ. ເອົາ ບາຍບາຍແດ່ ບາຍບາຍ FC FC ຄິດຮອດຫຼາຍ. ສະບາຍດີ ສະບາຍ ໄດ້ປາບໍ່? ບໍ່ໄດ້ເລີຍ. ໂອ້ ສະແດງວ່າຊຸມເຈົ້າໄປຫຼາຍໆຄົນນີ້ເຮັດນຳກັນບໍ່ ສະແມ່ນ? ໂອ້ ສ່ວນຫຼາຍນ້ອງໄດ້ປາຫຍັງ? ຮະ? ມາມື້ນີ້ງາມເລີຍເນາະ ສາວແມັດ. ຍັງໂສດບໍ່? ຍັງໂສດ ຍັງຊິງທຸກຄົນ. ດົນແລ້ວບໍ່ໄດ້ໄປຫານ້ອງ ໄປຫານ້ອງຕອນແລກໆຕອນນັ້ນເດີທຸກຄົນ. ວັນນີ້ກໍໄດ້ພໍ້ນ້ອງ ກໍເລີຍທັກທາຍນ້ອງກ່ອນທຸກຄົນເລີຍ. ມີສາວຫຍັງແດ່ມາຫາປາມື້ນີ້ ມີສາວຫຍັງແດ່? ມີຈັກຄົນຜູ້ສາວ? ມີຫຼາຍຄົນເນາະ. ໂອ້ ມີແຕ່ສາວໂສດບໍ່ຈຸດນີ້ບໍ່? ເອົາ ຄົນ ບັນຍາກາດຍາມແລງໆ ເຂດຊົນນະບົດເບິ່ງທຸກຄົນ ເຂົາເຈົ້າຫາຢູ່ຫາກິນເດ້ ເຫັນບໍ່? ເຂົາເຈົ້າໄປສອນປາສອນກຸ້ງເດ້ທຸກຄົນເດ້ ເຂດຊົນນະບົດຊົນເຜົ່າບຣູມັງກອງ ໝູ່ບ້ານນີ້ພີ່ນ້ອງ. ໄດ້ບໍ່ສາວນ້ອຍ? ຮະ? ໄດ້ປາບໍ່? ໂອ້ ເປັນຕາມ່ວນຫຼາຍເລີຍທຸກຄົນເອີຍ ຍາມແລງໆນີ້ພີ່ນ້ອງ. ກັນເລີກະມໍເລີຍ ນະເລີຍ ເຍຍເລີຍ. ເບິ່ນບໍ່ ນີ້ ໂອ້ ໂອ້ ໄດ້ປາຄໍໃຫຍ່ເນາະເຈົ້າເນາະ. ມານີ້ ເຈົ້າຊື່ອັນໃດ ສາວລາບໍ່ເຈົ້າວະ? ແມ່ນ. ໂອ້ ສາວລາຄົນງາມພີ່ນ້ອງ. ໂອ້ຍ ມາຢ້ຽມມາຢາມ ມື້ນັ້ນກະວ່າໄປຫານ້ອງກໍບໍ່ໄດ້ພໍ້ທຸກຄົນ ມື້ນີ້ໄດ້ພໍ້ນ້ອງຫາຢູ່ຫາກິນ. ໂອ້ ຂີ້ຝຸ່ນຫຼາຍເລີຍທຸກຄົນເດ້. ສະແດງວ່ານ້ອງໆໄປຫຼາຍໆຄົນນີ້ຕ້ອງເຮັດນຳກັນບໍ່ ຫຼືວ່າໄປກຸ່ມໃຜກຸ່ມມັນ? ແມ່ນ. ໂອ້ ໄປສອງຄົນ. ເຈົ້າສອງຄົນ ກັບນ້ອງເຈົ້າບໍ່? ແມ່ນ. ອໍ ຜູ້ໃດຈັບປາຄໍນີ້ນະ? ເຈົ້າບໍ່? ຮະ? ໂອ້ ມານປາຄໍໃຫຍ່ເຈົ້າເນາະ. ບໍ່ໄດ້ມານອາຍເລີຍ ມີແຕ່ມານປາຄໍໃຫຍ່. ເບິ່ງທຸກຄົນ ເປັນຕາມ່ວນຫຼາຍເລີຍພີ່ນ້ອງ ເຂົາເຈົ້າຫາຢູ່ຫາກິນພີ່ນ້ອງ. ຍາມແລງໆ ເຂດຊົນນະບົດ ໝູ່ບ້ານລາປີດ ບໍ່ແມ່ນ ໝູ່ບ້ານອາເລົ່າກຸນກີເດີທຸກຄົນ. ໝູ່ບ້ານນີ້ເປັນໝູ່ບ້ານນອກທີ່ສຸດກັບຕົວເມືອງເລີຍທຸກຄົນ. ຂາຍບໍ່ສາວແມັດ ເຈົ້າຂາຍບໍ່? ບໍ່ໄດ້ຂາຍເລີຍ. ໂອ້ ເພິ່ນວ່າບໍ່ໄດ້ຂາຍເລີຍທຸກຄົນເອີຍ. ອັນນີ້ຄືສາວແມັດ ສາວຍັງໂສດຍັງຊິງ ບ້ານອາເລົ່າກຸນກີເດີທຸກຄົນ. ມີຫຼືບໍ່ແນັດຊ່ວງນີ້? ບໍ່ມີ ບໍ່ມີຊື້ແນັດເລີຍ. ໂອ້ ເພິ່ນວ່າບໍ່ມີແນັດເດີທຸກຄົນ. ດຽວບອມຕາກະຊິໄປຫານ້ອງກ່ອນ ຢູ່ເຮືອນຢູ່ຊານເລີຍທຸກຄົນເອີຍ. ເອົາ ສາວແມັດ ຊື້ບັດເດີ. ຂອບໃຈເດີ. ໂດຍ ຂອບໃຈຄືກັນ. ໂອ້ ພີ່ນ້ອງ ດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງ ກໍເລີຍມື້ນີ້ໄດ້ພໍ້ນ້ອງຢູ່ກາງທາງ. ມື້ນີ້ກໍມາຫຼາຍໆຄົນເນາະ. ຊາວບ້ານເຮົາຫາຢູ່ຫາກິນທຸກຄົນ. ເບິ່ງຜູ້ສາວທຸກຄົນ ເຂົາເຈົ້າຍ່າງເດ້ ເປັນຕາມ່ວນຫຼາຍເລີຍ. ປ້າ ສຸດຍອດຫຼາຍ. ບາງຄົນກໍເອົາສະດຸ້ງ ບາງຄົນກໍເອົາມຸ້ງມາຊ້ອນ. ແຕ່ລະມື້ແບບນີ້ຕະຫຼອດເລີຍບໍ່ ນ້ອງໆ ໄປຫາກິນບໍ່? ອໍ ມັນເປັນບາງມື້ເນາະ. ໂອ້ ຖ້າມີເວລາວ່າງໆ ນ້ອງກໍຕ້ອງເຂົ້າຫາກິນຕາມຫ້ວຍຮ່ອງໜອງບຶງທຸກຄົນ. ອັນນີ້ຄືອີ່ແມ່ເພິ່ນກໍເອົາສະດຸ້ງມາຊ້ອນເດ້ ບາງຄົນກໍເອົາມຸ້ງມາຊ້ອນ. ໄດ້ບໍ່ເອີຍ? ບໍ່ໄດ້ເລີຍ ບໍ່ໝານເນາະມື້ນີ້ເນາະ. ແດດແຮງຫຼາຍເລີຍບໍ່ໝານທຸກຄົນເອີຍ. ປ້າ ເພິ່ນຊິຮອດໝູ່ບ້ານໄກເນາະ ສາວແມັດເນາະ ໄກຫຼາຍເລີຍທຸກຄົນເອີຍ. ເອົາ ຕອນນີ້ນ້ອງໆ ກະຊິຮອດເຮືອນຮອດຊານແລ້ວເດີທຸກຄົນເອີຍ. ອັນນີ້ຄືບ້ານນ້ອງສາວແມັດເດ້ ທີ່ບ່າວຕາໄປຢ້ຽມໄປຢາມຕອນນັ້ນທຸກຄົນ. ເປັນຕາມ່ວນເລີຍທຸກຄົນ ບັນຍາກາດຍາມແລງໆ ໃນໝູ່ບ້ານນີ້ເດ້ ເຫັນບໍ່? ວິວທຳມະຊາດ ສວຍສົດງົດງາມເລີຍ. ເຫັນສາວແມັກ ເບິ່ງຜົນງານເຈົ້າສອງຄົນມື້ນີ້ ເບິ່ງ ເບິ່ງນ້ອງ ໄດ້ປາຄໍ່ນຳເຂົາຢູ່ບໍ່? ໂອ້ ໝານຫ້ອຍ ໝານຫ້ອຍ ໝານຫ້ອຍເດ້ ໝານຫ້ອຍຄືຫຼໍ່ເນາະ. ໝານເນາະ. ໂອ້ ອັນນີ້ຄືບ້ານນ້ອງສາວແມັດທຸກຄົນເດ້. ເຮົາບ່າວຕາກໍໄປຢ້ຽມໄປຢາມຕອນນັ້ນ ກໍຄືນ້ອງກໍກຳລັງກະຊິຮູດເຂົ້າໄຮ່ ນ້ອງກໍຕາກເຂົ້າຕອນນັ້ນທຸກຄົນ. ແຕ່ຊ່ວງຍາມຮູດເຂົ້າເນາະ. ແມ່ນ ມື້ນີ້ກໍໄດ້ພໍ້ນ້ອງກໍດີໃຈຫຼາຍພີ່ນ້ອງເອີຍ ໄດ້ພໍ້ນ້ອງ ນ້ອງບໍ່ຂີ້ຄຸຍ ໃຈດີທຸກຄົນ. ຊິແບ່ງກັນເນາະ ໂຕນີ້ເນາະ. ໂອ້ ຊິແບ່ງກັນທຸກຄົນເລີຍ. ໂອ້ ໄດ້ຫຼາຍຄືກັນເນາະ ແຕ່ບໍ່ໄດ້ປາຄໍ່ຄືເຂົາເນາະ. ສ່ວນສາວລາວເພິ່ນໄດ້ປາຄໍ່ເດ້. ແມ່ນ. ສ່ວນຫຼາຍນີ້ໄດ້ກຸ້ງກັບປາ ປານວດ. ລາວຊ້ອນແນວໃດລະຈຶ່ງໄດ້ປາຄໍ່? ປາຊິວນີ້ຫຼາຍເນາະ ປາຊິວເນາະ. ໂອ້ໂຫ ຄືກັນ ປາຊິວ. ສະແດງວ່າມື້ເຈົ້າເມື່ອຄືນນີ້ເຈົ້າບໍ່ໄດ້ອອກກຳລັງກາຍ. ເຈົ້າອອກກຳລັງກາຍ ເຈົ້າແອບເປັນມວຍກ່ອນ ໄດ້ຈັບໂລດປາຄໍ່. ເອົາ ເບິ່ງຜົນງານນ້ອງສອງຄົນມື້ນີ້ທຸກຄົນເດ້. ໂອ້ ໄດ້ປາຂາວ. ໂອ້ ໝານເນາະ ໝານຢູ່. ອັນນີ້ກໍຄືວິທີຫາຢູ່ຫາກິນຊາວລາວເຂດນີ້ນະທຸກຄົນ ກໍຄືຍາມນີ້ກໍຊ້ອນປູຊ້ອນປາຊີ້ແຫຼະ. ສ່ວນຫຼາຍຈະເປັນມີແຕ່ຜູ້ຍິງຫາຢູ່ຫາກິນເຂດນີ້. ໄປມືດໆເລີຍບໍ່? ບໍ່ສາມາດ 12 ໂມງ. ໂອ້ ຟັງບໍ່ເຂົ້າໃຈຄື 12 ໂມງ 12 ໂມງເດີທຸກຄົນ. ເອົາ ມາແບ່ງກັນ ແບ່ງກັນ. ເຈາະກະຍັງ ເຮັດນຳກັນ ເຈາະກະຍັງຄືກະຕ່າເນາະ. ເອົາ ທຸກຄົນ ອັນນີ້ເປັນບ້ານຂອງສາວແມັດ. ເຮືອນເຈົ້າຢູ່ໃສເນາະ? ຢູ່ພຸ້ນອີກ. ເຈົ້າຊື່ແນວໃດ? ອາເຊີ. ອາເຊີ ສາວອາເຊີ ອາເຊີ. ເບີເຈົ້າມີບໍ່? ອາເຊີ. ເຈົ້າມີເຟສບໍ່ນ້ອງ? ອໍ ຊື່ວ່າຈັ່ງໃດເຟສເຈົ້າ? ຮັກແທ້ ຮັກແທ້ ປ້າ ຮັກແທ້ ບໍ່ໄດ້ຫຼາຍໃຈເລີຍ. ແມ່ນ. ໂອ້ ອາຍຸຈັກປີແລ້ວເຈົ້າ? 15 15 ປີ. ອັນນີ້ເຂົາເອີ້ນ ຍັງໂສດບໍ່? ສາວແມັກ. ແມ່ນ. ໂອ້ ງາມແບບທຳມະຊາດ ທັງສວຍທັງຂະຫຍັນ. ຫ້ອຍອີ່ຫຍັງລະ? ກລໍກູເຊົາ ກລໍປືດ ກລໍປືດ. ອໍ ກລໍເປີປືດ. ຫອຍເຊີຣີເນາະ. ໂອ້ ມີປາໃຫຍ່ສອງໂຕ. ຄົນລະໂຕເນາະ. ຄົນລະໂຕ. ຕອນນີ້ເພິ່ນກຳລັງແບ່ງປັນ ແບ່ງຜົນງານ ຜົນງານມື້ນີ້. ອ້າວເຫຼີ. ເກັ່ງເນາະ. ນີ້ລະວິຖີຊີວິດຊາວລາວ ເປັນຊາວໂສດ ຫາຢູ່ຫາກິນ ກະເກັ່ງໆເດ້ທຸກຄົນເດ້ ເຫັນບໍ່? ອັນນີ້ເຂົາເຈົ້າກະມາແບ່ງປັນ ຫຼັງຈາກນັ້ນກະຄືກິນເຮືອນໃຜເຮືອນມັນ ໃຫ້ອີ່ພໍ່ອີ່ແມ່ກິນນຳເນາະ. ອັນນີ້ຄືໃຫ້ບ່າວບຳຕາເດີ ອັນນີ້ເດີ. ເອົາເລີຍ ເສດແຕກ. ແບ່ງໄປແບ່ງມາ ຜູ້ໜຶ່ງຫຼາຍ ຜູ້ໜຶ່ງໜ້ອຍເດ້ເນາະ. ໝານເນາະມື້ນີ້ ໄປຫາກິນແບບນີ້ຊຸມື້ບໍ່ ສາວແມັກ? ເອົາ ກັບບາດນີ້ ແບ່ງຮຽບຮ້ອຍແລ້ວ. ເອົາ ໄປເລີຍນ້ອງ. ອງເປັນບໍ່? ບັນໄດນີ້ສູງເດ້. ເອົາ ທຸກຄົນ ນີ້ລະ ໄປເບິ່ງວິຖີຊີວິດຈິງຊາວລາວເຂດຊົນນະບົດ ໝູ່ບ້ານອາເລົາ ເຮືອນໄທລາວເນາະ ບ້ານອາເລົານ້ອຍເນາະ ບ້ານອາເລົາ ອາເລົາ 20 ແມັດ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 ຄົນງາມ ມາຖ່າຍນ້ອງຄັ້ງແລກ ຮູ້ຊື່ ບໍ່ໄດ້ອາບນ້ຳເລີຍບໍ່ 20 ແມັດເຈົ້າ? ຍັງເນາະ ຍັງ ເຮັດກັບເຂົ້າກ່ອນ ຫິວເຂົ້າຫິວນ້ຳກ່ອນເພິ່ນວ່າ. ອ້າຍເອີຍ ຫາກະມາຫາຢູ່ຫາກິນ ໄປແຕ່ 12 ໂມງຕອນທ່ຽງທຸກຄົນ. ດົນແລ້ວເຮົາບໍ່ໄດ້ໄປຫາເນາະ ດົນແລ້ວ ເກືອບປະມານ 3 ເດືອນ. ແມ່ນ ຕັ້ງແຕ່ຮູດເຂົ້າທຸກຄົນ 3 ເດືອນ. ຊ່ວງເຮົາໄປຕອນນັ້ນນ້ອງກໍຄາຮູດເຂົ້າເນາະ ແມ່ນ ຕາກເຂົ້າໃຫ້ ແມ່ນ. ອັນນີ້ຈົນຊິຮອດສົງການ ສົງການແລ້ວ. ເຄີຍໄປທ່ຽວຢູ່ບໍ່ແກ້ງບໍ່? ບໍ່ເຄີຍເລີຍ. ບໍ່ມີລົດບໍ່ ຫຼືວ່າຜູ້ບ່າວບໍ່ໃຫ້ໄປ? ຜູ້ບ່າວບໍ່ໃຫ້ໄປເລີຍ ບໍ່ມີຜູ້ບ່າວເນາະ. ເປັນຈັ່ງໃດ ອ້າຍມາລອບນີ້ຍັງໂສດຄືເກົ່າບໍ່ນ້ອງ? ຍັງໂສດຄືເກົ່າເດ້ ຍັງໂສດຄືເກົ່າເດີທຸກຄົນເດີ. ເຈົ້າເຮັດກິນແບບໃດນີ້? ເຈົ້າຕົ້ມເອົາບໍ່? ອໍ ຄິດວ່າສຸກກິນດິບເລີຍ. ກິນດິບໄດ້ກິນຫຼາຍ ນ້ອງເປັນພະຍາດຫຼາຍເດ້. ນີ້ທຸກຄົນ ສາວລາວເຂດນີ້ຂະຫຍັນເດ້ ຫາເອງ ເຮັດເອງ ເຮັດກັບເຂົ້າເອງ ເກັ່ງໆ ຫາຢູ່ຫາກິນໄດ້ໝານຂະໜາດ. ອາຍຸແຄ່ 15 ປີເດ້. ແມ່ນ ເກັ່ງຫຼາຍ. ບໍ່ແມ່ນຮອດ 18 ແລ້ວບໍ່ມື້ນີ້? ອ້າຍມາມື້ນັ້ນ 16 ຫຼື 15 16 ບໍ່ ຕອນນັ້ນບໍ່ 20 ແມັດ? 16 15 15 ເນາະ ຕອນນີ້ 16 ເນາະ. ອັນນີ້ 16 ແທ້ແລ້ວອັນນີ້ນະ ຜ່ານໄປ 3 ເດືອນແລ້ວ. 2002 ນັບເລີຍບໍ່ສາຍ 2026 ຄື 16 ອໍ 2027 ຄື 17 ບໍ່ ອັນນີ້ 2025 ໄດ້ 2026 ແລ້ວ ກໍ 16 ປີ. ແມ່ນເນາະ. ນີ້ແຫຼະ ໄປຕອນນັ້ນນ້ອງຄາຮູດເຂົ້າເພິ່ນວ່າ ມີແຕ່ປາຊິວເນາະ. ອີພໍ່ອີແມ່ຂອງນ້ອງໄປໃສເນາະ? ຢູ່ໄຮ່ບໍ່? ທາງໄຮ່ເອງບໍ່? ໂອ້ ມາຕອນນັ້ນຮູດເຂົ້າກໍນອນຢູ່ໄຮ່ເລີຍ. ມານີ້ທາງໄຮ່ກໍນອນຢູ່ໄຮ່ອີກ. ແມ່ນ. ໂອ້ ທຸກຄົນເດີ ແທບຈະບໍ່ໄດ້ພັກຜ່ອນເລີຍ. ວິທີຫາຢູ່ຫາກິນ ແນວຢູ່ແນວກິນຊາວລາວ ຊາວລາວ ຫາຢູ່ຫາກິນກະເຮັດກິນເອງ. ຫຼັງຈາກທີ່ອັນນີ້ແຫຼະ ຊິແກງຫຼືຊິກ້ອຍເອົາ? ເປັນไรນີ້ ແກງເອົາເນາະ ສະແມັກ ແກງເອົາບໍ່? ຈະຕົ້ມເອົາບໍ່? ໂອ້ ບ້ານເຮົາເອີ້ນອຸເອົາ. ນ້ຳກິນບໍ່ເອີຍນີ້ບໍ່? ຮະ ນ້ຳກິນ. ຊິໄປຕັກນ້ຳອີກບໍ່? ໂອ້ ດີທຸກຄົນ ເຂດຊົນນະບົດນີ້ຕ້ອງສັງເກດລອງເບິ່ງເດີ. ອັນນີ້ກໍຄືນ້ຳເຂົາເຈົ້າໄປຕັກແຕ່ມື້ເຊົ້ານີ້ກິນບໍ່ເບິດ ເຂົາເຈົ້າຕ້ອງຖອກໃສ່ຢູ່ໃນໝໍ້ ເຮັດນ້ຳເຮັດກິນ ລ້າງຖ້ວຍລ້າງຈານ. ນ້ອງກະໄປຕັກຕໍ່ອີກທຸກຄົນ ຈະເປັນເອື້ອຍຂອງສາວແມັກເດີທຸກຄົນ ເຫັນບໍ່? ເຂດຊົນນະບົດໝູ່ບ້ານນີ້ກໍຄືດຳລົງຊີວິດແບບດັ່ງເດີມເດີທຸກຄົນ. ນີ້ຢູ່ຕາມຊານເຮືອນເຂົາເຈົ້າປູກຜັກ ມີຫຼາຍແນວເລີຍທຸກຄົນ. ເວລາເຮົາມີອາຫານຕ້ອງເອົາແບບນີ້ເລີຍພີ່ນ້ອງ ເຫັນບໍ່? ມີຜັກຫຼາກຫຼາຍຢູ່ທຸກຄົນ. ແນມເບິ່ງເທົ່າໃດກະໝູ່ບ້ານນີ້ຢູ່ກັບຕາມທຳມະຊາດ ເປັນໝູ່ບ້ານນອກທີ່ສຸດກັບຕົວເມືອງ. ໝູ່ບ້ານນີ້ເປັນໝູ່ບ້ານແບບໂບລານເລີຍທຸກຄົນ. ເປັນຕາມ່ວນຫຼາຍພີ່ນ້ອງ ເພາະວ່າຊ່ວງນີ້ໃກ້ຊິຮອດໜ້າໜາວ ເພາະວ່າເຂດຊົນນະບົດນີ້ ໝູ່ບ້ານນີ້ເຂົາເຈົ້າເວລາຕັກນ້ຳກິນຕ້ອງໄປຕັກນ້ຳສ້າງ ຕາມປ່າຕາມດົງຕາມຫ້ວຍເດີທຸກຄົນ. ນີ້ພັກກໍເລີຍໄປຫາຢູ່ຫາກິນ. ໂອ້ ດີ ບ່າວໄຊກໍໂຊກດີທຸກຄົນ. ພໍດີພໍ້ນ້ອງລະຫວ່າງທາງ ເຮົາມາແຕ່ບ້ານຫຍັງ ບ້ານລະປິດເນາະ. ມາພໍດີພໍ້ນ້ອງລະຫວ່າງທາງ ເດີນໄປໜຶ່ງດີພໍ້ນ້ອງ. ແມ່ນ ບັງເອີນອີ່ຫຼີທຸກຄົນເລີຍ. ບ່າວໄຊກະຂີ່ລົດລະຫວ່າງທາງ ກໍເລີຍເຫັນນ້ອງມາແຕ່ສອນອັນນາປາທຸກຄົນ ກັບຫຼາຍຄົນເນາະ ເປັນ 10 ເຂົາເຈົ້າໄປນະ 10 ປາຍກວ່າຄົນ. ທຸກຄົນນະ ໄປເປັນແກ້ງເລີຍນະ ໄປຫາຢູ່ຫາກິນນະ ສາວໂສດ ສາວໂສດກໍຈະໄປນຳກັນ ຢູ່ນຳກັນ ກາງຄືນກໍນອນນຳກັນບໍ່? ໝູ່ນຳກັນນີ້ນອນນຳກັນບໍ່? ນອນເຮືອນໃຜເຮືອນມັນ. ອໍ ບໍ່ຄືບ້ານພຸ້ນມຸງມີເນາະ ພຸ້ນມີນີ້ສາວໂສດຈະນອນນຳກັນ ນອນຮ່ວມກັນ. ແມ່ນ ອັນນີ້ກໍຄືກັນບໍ່? ແຕ່ວ່ານອນເຮືອນໃຜເຮືອນມັນເລີຍ. ເຈົ້ານອນເຮືອນໃຜເຮືອນເອງ? ບໍ່ ເຮືອນໝູ່. ອໍ ໄປນອນເຮືອນໝູ່ ໄປນອນເຮືອນໝູ່ຄືກັນ ເພາະວ່າເຮືອນນ້ອງເປັນເຮືອນນ້ອຍໆເດ້ ນອນບໍ່ໄດ້. ແມ່ນ ເປັນຕາມຊົນນະບົດບ້ານເຮົາ ສ່ວນຫຼາຍອັນນ່າ ສາວໂສດຈະໄປນອນເຮືອນໝູ່ເນາະ. ແມ່ນ. ຄືວ່າເຮືອນນ້ອງກໍບໍ່ໄດ້ໃຫຍ່ເນາະ ກໍພໍ່ແມ່ແດ່ ແລ້ວກໍອ້າຍແດ່. ຄັກເນາະ ເລືອກຄັກອີ່ຫຼີ. ກົດຊ້ອນສາມເອົາເດີ ໂລນນະ. ອີ່ພໍ່ແມ່ນ້ອງກໍຄື ເວລານ້ອງເຮັດກິນກໍຄືນ້ອງເຮັດກິນໄວ້ເລີຍເນາະ ເວລາພໍ່ແມ່ມາ ມາແຕ່ໄຮ່ແຕ່ສວນ ກິນຢ່າງດຽວເລີຍບໍ່ ສາວແມັດ? ໂອ້ ສຸດຍອດທຸກຄົນ ສາວໂສດປະຈຳໝູ່ບ້ານ ເກັ່ງຫຼາຍເດີພີ່ນ້ອງ. ແລ້ວແລ້ວບໍ່ບັດນີ້? ກິນແລ້ວແລ້ວເນາະ. ສາວແມັດ ເມື່ອຍບໍ່ ຫາກິນມື້ນີ້? ເມື່ອຍເນາະ ເມື່ອຍກໍສູ້ເດ້ ເພາະວ່າຕອນນີ້ນ້ອງກໍຫິວເຂົ້າຫິວນ້ຳແລ້ວທຸກຄົນເອີຍ. ເຮົາກໍຊິກັບແດ່ ເພາະວ່າເຮົາກໍມາມື້ນີ້ກໍຄ່ຳໆແດ່ທຸກຄົນ ຮອດເວລາ 4-5 ໂມງແລງແລ້ວທຸກຄົນເອີຍ ເພາະວ່າເຮົາກໍຊິເມືອບ້ານແດ່. ຈັ່ງໃດຄວາມຕາກໍຊິປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງ. ເບິ່ງວິຖີຊີວິດສາວລາວນີ້ເປັນຕາມ່ວນຫຼາຍທຸກຄົນ ເຂົາເຈົ້າດຳລົງຊີວິດແບບເດີມໆ ເດີມໆເລີຍພີ່ນ້ອງ. ເຂດຊົນນະບົດໝູ່ບ້ານນີ້ທຸກຄົນ ເປັນໝູ່ບ້ານອາເລົາພີ່ນ້ອງ ໝູ່ບ້ານທີ່ບໍ່ມີສັນຍານໂທລະສັບທຸກຄົນ. ສາວແມັດ ອ້າຍກັບກັນເດີ ໂອກາດໜ້າມາຢ້ຽມມາຢາມກັນໃໝ່ເນາະ ໄດ້ບໍ່? ໄດ້. ບາຍບາຍແດ່ ບາຍບາຍ. ນ້ອງຄືຊິຫິວເຂົ້າ. ແມ່ນ ນ້ອງຫິວເຂົ້າແລ້ວ. ເຈົ້າໄວ້ສ່ຳນີ້ທຸກຄົນ ເອົາ ບໍ່ຢາກລົບກວນ. ກັບບ້ານເລີຍທຸກຄົນເອີຍ. ມື້ນີ້ກະຕາມຕິດວິຖີຊີວິດຊາວລາວເດ້ ໄດ້ພໍ້ນ້ອງສາວແມັດຄົນສວຍໃນໝູ່ບ້ານອາເລົາພີ່ນ້ອງ. ກະຈົບພຽງເທົ່ານີ້ກ່ອນພີ່ນ້ອງເອີຍ ຖ້າໂອກາດໜ້າບອມຕາກະມາຢ້ຽມມາຢາມກັນໃໝ່ພີ່ນ້ອງ. ຕາມຕິດວິຖີຊີວິດນ້ອງຄົນນີ້ເດ້ ເຮັດເບິ່ງແລ້ວກະສົງສານນ້ອງໆພີ່ນ້ອງ ເປັນຄອບຄົວທີ່ຍາກຈົນເລີຍພີ່ນ້ອງ. ໝູ່ບ້ານກະບໍ່ມີສັນຍານໂທລະສັບແດ່ທຸກຄົນ ເພາະວ່າບອມຕາກະຊິເມືອເມືອງນອງແດ່ທຸກຄົນ. ຕອນນີ້ເດີນທາງກະໄກພີ່ນ້ອງເອີຍ. ສັງກະເສີດ ສັງກະເສີດ ແມງອາງ່ຳທຸກຄົນ ເຂົາເອີ້ນສັງກະເສີດນີ້. ເຈົ້າເປັນນ້ອງສາວຫຼ້າບໍ່? ແມງອາງ່ຳ. ໂອ້ ນີ້ຄືຜົນງານສາວຫຼ້າສອນມື້ນີ້ ມີຫອຍ ສ່ວນນ້ອງສາວເພິ່ນກະຊິເຮັດກິນທຸກຄົນ. ເອື້ອຍເຈົ້າໄປໃສນ້ອງ? ຮະ? ໄປກຸງເທບ. ສ່ວນຫຼາຍ ເພິ່ນວ່າຢູ່ຕະຫຼາດເຮືອນແຫຼະ ເວົ້າພາສາລາວບໍ່ຄ່ອຍເກັ່ງເນາະ. ແມ່ນ ເປັນໝູ່ບ້ານນອກທີ່ສຸດຕົວເມືອງເລີຍ. ຕາມຕິດຊີວິດຊາວລາວໃຫ້ທຸກຄົນໄດ້ຊົມ ຕັກນ້ຳຕຳເຂົ້າ. ຄັກເນາະ ໄຟເຈົ້າລຸກຂະໜາດເລີຍ. ແມ່ນ ຜູ້ບາບຜູ້ບາບເລີຍ. ເຈົ້າຊື່ແນວໃດນ້ອງ? ສາວ ສາວບຸນຕາບໍ່? ຊື່ແນວໃດເຈົ້າ? ລາວບອກໄປກິນ. ເອົາ ທຸກຄົນ ເຂດຊົນນະບົດນີ້ ຍາມແລງໆນີ້ ເຂົາເຈົ້າໜຶ້ງເຂົ້າເປົ່າໄຟ ພີ່ນ້ອງ ຊ່ວຍວຽກອີ່ພໍ່ອີ່ແມ່ ບໍ່ ທຸກຄົນຂະຫຍັນຫຼາຍເດ້. ອັນນີ້ເປັນຫ້ອງນອນ ຫ້ອງນອນເຂົາເຈົ້າ. ອໍ ສະບາຍດີສາວຫຼ້າ. ສະບາຍດີເດີ. ສະບາຍດີ. ເປັນຈັ່ງໃດ ແບ່ງກັນແລ້ວບໍ່? ໄດ້ປາມື້ນີ້ໄປສອນນະ? ແມ່ນ. ໂອ້ ແບ່ງແລ້ວ. ປາ ຜົນງານສາວຫຼ້ານີ້ກໍບໍ່ແມ່ນທຳມະດາເດ້ທຸກຄົນເດ້. ໂອ້ ເບິ່ງນີ້ ໝານປາຄໍ່ໃຫຍ່ໆເລີຍ. ສາວຫຼ້າໝານຢູ່ທຸກຄົນເອີຍ. ເບິ່ງ ສາວຫຼ້າເວົ້າວ່າສາວຫຼ້າຈັບໄດ້ປາຄໍ່ໄດ້ ເພິ່ນຈັບໄດ້ເດ້. ໂອ້ ເພິ່ນຈັບເອົາເລີຍ ຄົນອື່ນນີ້ຈັບບໍ່ເປັນ ເພິ່ນວ່າ. ເພິ່ນໄປຮຽນມວຍເລີຍເດ້. ສາວຫຼ້າເຂດນີ້ບໍ່ໄດ້ທຳມະດາທຸກຄົນ ງາມ ແລ້ວກໍຫາກິນໝານອີ່ຫຼີ. ແມ່ນ. ນ້ອງເພິ່ນໄດ້ປາຊ່ອນ ປາຊ່ອນ ປາຄໍ່ຫັ້ນແຫຼະ ປາຄໍ່ໃຫຍ່. ໄດ້ຫຼາຍເນາະ ທີມງານເຈົ້າ. ອັນນີ້ຂະໜາດແບ່ງກັນຍັງຫຼາຍ ແບ່ງກັນກໍໄດ້ສ່ຳນີ້ເນາະ. ແມ່ນ ຫຼາຍຢູ່ເດ້. ອັນນີ້ບ່ອນແບບ ວ່າພໍສົມຄວນ ສາວລາວຫາຢູ່ຫາກິນກໍປະມານນີ້ທຸກຄົນ ກໍຫາຊ້ອນປູຊ້ອນປາຍາມນີ້ ຍາມໜໍ່ໄມ້ກໍຄືຫາໜໍ່ໄມ້. ສາວລາວ ແມ່ນ. ເຈົ້າອາຍຸຈັກປີແລ້ວ? 17 ປີ. 17 ປີນີ້ເນາະ. 17 ປີແລ້ວ ປີກາຍນີ້ອ້າຍໄດ້ພໍ 16 ປີ. ປີນີ້ກໍຂຶ້ນອີກ 17. ຢູ່ເຮືອນຂອງນ້ອງມີຈັກຄົນເນາະ? ຢູ່ເຮືອນເຈົ້າມີຈັກຄົນ? 10 ຄົນ. 11 ຄົນ. ໂອ້ 11 ຄົນ. ຄົນເລີຍ. 11 ກັບຫຼານຂ້ອຍຍັງນ້ອຍ. ໂອ້ ເປັນຈັ່ງໃດ ອ້າຍມາມື້ນີ້ຍັງໂສດຄືເກົ່າບໍ່? ແມ່ນ. ອໍ ຍັງໂສດຄືເກົ່າ ແຕ່ອ້າຍຄົ້ນຫາເຟສເຈົ້າບໍ່ເຈີເລີຍ. ກະທຶກ ອ້າຍເມືອຫາຈົນປີນກົກໄມ້ຫາສັນຍານ ຄົ້ນຫາໝ່ອງໃດກໍບໍ່ເຈີເຟສນ້ອງລາ. ໂອ້ຍ ພີ່ນ້ອງເອີຍ ເສຍດາຍເລີຍທຸກຄົນ ເອົາມື້ນັ້ນທຸກຄົນເອີຍ. ນ້ອງລາພາມັງກອງບໍ່? ນ້ອງລາສາວມັງກອງ. ໂອ້ ຊື່ເຟສນະ? ບໍ່ແມ່ນ ບໍ່ແມ່ນນ້ອງລາທາງບ້ານບ່າວບອມຕາ ບໍ່ແມ່ນ ນີ້ນ້ອງລາໝູ່ບ້ານອາເລົ່າ ສາວບ້ານອາເລົ່ານີ້ ຖ້າຜູ້ໃດເອົານີ້ສຸດຍອດເດ້ ບໍ່ຜິດຫວັງແນ່ນອນ ຂະຫຍັນເລີຍ. ເຮັດກິນກໍເກັ່ງ ເກັ່ງ ຫາກິນກໍໝານ. ອັນນີ້ພາສາບ້ານເຈົ້າເອີ້ນຫຍັງ ກຸ້ງນະ? ອາຊວມ. ອາຊວມ. ບໍ່ແມ່ນຊ່ອງອາເສີດບໍ່? ອໍ ຄັນປ້າເດ້? ນີ້ກໍສະຊາດ. ອໍ ແມງນ້ຽວ ແມງນ້ຽວ ພາສາບ້ານຂ້ອຍເອີ້ນ. ບ້ານເຈົ້າອາງ່ຳບໍ່? ແມງອາງ່ຳ. ໂອ້ ເຮດາສະຊາດ. ສະຊາດເນາະ. ອັນນີ້ເຮດາອາຈອງ. ອາຈອງ ອາເຊຍ. ອໍ ເບິ່ງທຸກຄົນ ສຸດຍອດຫຼາຍເລີຍ. ໂຕບັກໃຫຍ່. ເຮັດໄດ້ອັນນີ້ ໄປສະເອົາ ຫຼືວ່າໄປສອນເອົາ? ສອນ. ສອນເອົາ. ສອນຖືກມົ້ງ. ແມ່ນ. ໂອ້ ຂາດເລີຍມົ້ງເຈົ້າ. ສະແດງວ່າປາໂຕຜູ້ແລ້ວອັນນີ້. ບໍ່ໄດ້ຂາດເນາະ. ຖ້າຂາດອັນນັ້ນກໍບໍ່ແມ່ນປາແລ້ວອັນນັ້ນນະ. ຕໍ່ໃໝ່ໂລດ. ເຂົາເຈົ້າໄດ້ສອງໂຕພຸ້ນນະ. ສອງໂຕບໍ່? ສອງໂຕ. ສອງໂຕນີ້ແບ່ງກັນຄົນລະໂຕເດ້ນີ້. ເກັ່ງໆໆ. ໂອ້ ຖ້າບໍ່ໄດ້ເອົາສາວລານີ້ບໍ່ຜິດຫວັງເນາະທຸກຄົນເດ້. ຄ່າດອງ 50 ລ້ານ 60 ລ້ານໃຫ້ໂລດພີ່ນ້ອງ. ເພິ່ນຫາກິນນີ້ເກັ່ງສຸດຍອດເລີຍ. ແມ່ນ. ແມ່ຍ່ານີ້ບໍ່ຕ້ອງເຮັດຫຍັງເລີຍເນາະ. ແມ່ນ. ສຸດຍອດ. ອັນນີ້ປາກະເດີດນີ້ເຂົາເອີ້ນປາຫຍັງບ້ານເຈົ້ານະ? ປາກະເດີດຄືກັນເນາະ. ປາກະເດີດຄືກັນບໍ່? ປາກະເດີດຄືກັນ. ອໍ ຢູ່ພຸ້ນ ປາກະເດີດກໍຄືເວົ້າພາສາລາວເດ້. ເວົ້າຕາມນັ້ນເລີຍ. ທຳອິດເຂົາເວົ້າແນວນັ້ນກໍເວົ້າຕາມນັ້ນ. ແຕ່ກີ້ກໍບໍ່ມີບ້ານເຮົາເດ້. ບໍ່ມີບໍ່? ປະມານຫາກະ 6 ປີນີ້ແຫຼະ. ແມ່ນ. ໂອ້ ທຳອິດມັນບໍ່ມີ. ຝັ່ງໄທເຂົາເອີ້ນປາກະດີ. ປາກະດີ. ແມ່ນ. ກິນແລ້ວດີເລີຍບໍ່? ດີເລີຍ. ດີ ດີເຈັບດີໄຂ້. ແບບປາສະລິບກໍຄ້າຍໆແບບນີ້ເອງນະ ແຕ່ວ່າມັນໂຕໃຫຍ່ກວ່ານີ້. ປາສະລິບກໍມີ? ມີ ແຕ່ມັນໂຕໃຫຍ່ກວ່າ. ໂອ້ ແຕ່ວ່າກໍຄ້າຍກັນ ແຕ່ປາກະດີມັນຈະໂຕນ້ອຍຊ່ຳນີ້ໂລດ. ແຕ່ວ່າປາສະລິບມັນຈະໃຫຍ່ກວ່ານີ້ ແຕ່ວ່າແປກໆຄືກັນ ໂຕແບນໆ. ອັນນີ້ກໍຄືຫອຍເຊີຣີ. ສະບາຍດີສາວໄທ. ໂດຍ ສະບາຍດີ. ສະບາຍດີ. ຜົວເຈົ້າໄປໃສຕອນນີ້? ບໍ່ຮູ້. ສະບາຍດີ. ອໍ ຄົນງາມບັດນີ້ບໍ່ງາມແລ້ວ. ສະບາຍດີເດີ. ໂດຍ. ມາຢ້ຽມມາຢາມນ້ອງຄືເກົ່າທຸກຄົນເລີຍ. ຊິເຮັດຫຍັງກິນອັນນີ້ນະ? ເວລາມາຫາບ້ານນີ້ໄປບ້ານນີ້ຕ້ອງແວະມາຫານ້ອງກ່ອນ. ກິນປາ. ເຮັດກິນປາ. ໂອ້ ໝານເນາະ ຂະຫຍັນເນາະ. ໂອ້ ມານີ້ແປກໆເດ້. ຄືນຸ່ງສິ້ນ. ໄດ້ປາຫຼາຍບໍ່? ບໍ່ໄດ້ຫຼາຍ. ບໍ່ໄດ້ໃສ່ແລ້ວບໍ່ກາງເກງດຽວນີ້? ບໍ່ໄດ້ໃສ່. ແຕ່ກ່ອນນີ້ເຮົາເຫັນເພິ່ນຢູ່ເຮືອນແມ່ນີ້ໃສ່ແຕ່ສົ້ງເນາະ ຫຼືວ່າກາງເກງ ທຸກຄົນ ມາເຮືອນຜົວນີ້ປ່ຽນເລີຍ. ທຸກຄົນ ມື້ນີ້ກໍໄດ້ມາຢ້ຽມມາຢາມ ກໍຄືນາງເອກບ່າວບຸນຕາ ສາວໄທ ທຸກຄົນເດີ. ເພິ່ນບໍ່ໄດ້ໂສດເດີທຸກຄົນເດີ FC ເດີ. ຈະໜຶ້ງເຂົ້າບໍ່? ໜຶ້ງເຂົ້າບໍ່? ໂອ້ ສຸກແລ້ວເນາະເຂົ້າ. ນ້ອງບໍ່ໂສດແລ້ວ ກໍດີໃຈນຳທຸກຄົນ. ອັນນີ້ກໍເຮືອນຊານບ້ານຊ່ອງຂອງນ້ອງ. ອັນນີ້ບໍ່ປາ ຫຍັງ? ໂອ້ ໂອ້ ໝານຢູ່ທຸກຄົນເລີຍ. ເຂົາເອີ້ນປາອີຫຍັງ? ປວງປວມ. ປວງປວມ. ອີຫຍັງປວມໆ ຄືປາອີຫຍັງອະ? ປາຊິວ. ປາຊິວ. ໂອ້ ເອົາປ່ຽນເລີຍເນາະ ມາຄລິບນີ້ປ່ຽນເລີຍ. ສະບາຍດີເດີ. ສະບາຍດີ. ນີ້ທຸກຄົນ ນີ້ເປັນແຟນສາວໄທເດ້. ໂອ້ ເປັນແຟນ. ເຂົ້າມາໝູ່ບ້ານອາເລົາ ກໍເລີຍແວະມາຫາສາວໄທກັບແຟນເພິ່ນກ່ອນທຸກຄົນເດ້. ເປັນຫ່ວງເປັນໃຍ. ແມ່ນ. ສະແດງວ່າເຈົ້າມາຢູ່ນຳຜົວກໍຄືຫາກິນເກັ່ງເນາະສາວໄທເນາະ. ເປັນຈັ່ງໃດ? ເກັ່ງຫຼາຍເລີຍທຸກຄົນ. ມີຄວາມສຸກແລ້ວເນາະບັດນີ້ ບໍ່ໜາວແລ້ວ. ນ້ອງໄດ້ອາຫານກໍແຊບໆ ໄດ້ປາຊິວທຸກຄົນ. ໄປຢ້ຽມໄປຢາມຕອນນັ້ນນ້ອງກໍໄດ້ກຸ້ງກັບປາ ເກັ່ງຫຼາຍເດ້. ເພາະວ່າເຮືອນຊານບ້ານຊ່ອງຂອງນ້ອງກັບຜົວເພິ່ນກໍປະມານສ່ຳນີ້ພີ່ນ້ອງ. ແມ່ນ. ອັນນີ້ເປັນໝູ່ບ້ານນອກທີ່ສຸດກັບຕົວເມືອງເລີຍ. ບ້ານອີຫຍັງສາວໄທ? ບ້ານອາເລົາກຸກກີ້. ອາເລົາກຸກກີ້. ບ້ານອາເລົາ ແຕ່ມີສອງອາເລົາ ສາມອາເລົາພຸ້ນເດ້. ອາເລົາກຸກກີ້. ໂອ້ ເປັນຈັ່ງໃດ ມ່ວນບໍ່ບ້ານນີ້? ບໍ່ຄິດຮອດສາວໂທບໍ່? ຄິດຮອດ. ຄິດຮອດຄືກັນ. ຂ້ອຍວ່າຊິເອົາສາວໂທມາຫາເຈົ້າຢູ່ ສາວໂທກໍຢາກໄປ. ຈະໄດ້ສາວໂທມີຜົວແລ້ວບໍ່ຕອນນີ້? ຍັງ. ຍັງເນາະ. ເພື່ອນເຈົ້າເອົາປະສາວໂທເນາະ. ໂອ້ ຄົນງາມກໍເລີຍອັນນ່າ ໄດ້ຜົວໄວທຸກຄົນເລີຍ. ສາວໄທບໍ່ໂສດແລ້ວທຸກຄົນ. ກໍຄືມື້ນີ້ບ່າວໄຊມາ ກໍເລີຍມາຢ້ຽມມາຢາມນ້ອງເພິ່ນ. ມື້ງານແຕ່ງກໍບໍ່ໄດ້ມາ ເພາະວ່າບ່າວໄຊລົງເທບນ້ອງແຕ່ງນຳຫຼັງທຸກຄົນເລີຍ. ບ່າວໄຊລົງໄປບໍ່ຮອດສາມມື້ສີ່ມື້ ນ້ອງໂທບອກວ່າ ມາງານແຕ່ງນ້ອງເດີ. ເອົ້າ ຕົກໃຈເລີຍ ຊິເອົາປະອີ່ຫຼີ. ກໍດີໃຈນຳ ດີໃຈນຳ. ກໍຂໍໃຫ້ເປັນຄອບຄົວທີ່ດີ ແລ້ວກໍມີຄວາມສຸກ. ອາກາ ກາຈົງບໍ່ ບ້ານ ກາຈົງ ບ້ານເຮົາໄປເມື່ອວານ ກາຈົງ. ອັນນີ້ອ້າຍກັບກ່ອນເດີ ເພາະວ່າອ້າຍກະເປັນຫ່ວງເຈົ້າ ກໍເລີຍແວະມາຢ້ຽມມາຢາມ ເພາະວ່າເຈົ້າກະຫາກຳລັງຊິເຮັດກິນ ນ້ອງກະຫິວເຂົ້າຫິວນ້ຳທຸກຄົນ ຫາກະມາແຕ່ຫາກິນຫາຢູ່ຫາກິນ. ອັນນີ້ເປັນບ້ານຂອງນ້ອງໄດ໋ ເວລາເອົາຜົວນີ້ເຂດຊົນນະບົດນີ້ຕ້ອງຂະຫຍັນກວ່ານີ້ທຸກຄົນ. ອັນນີ້ຄືແຟນເນາະ ນີ້ແຟນຂອງເພິ່ນ ຫຼໍ່ເດ້ ຫຼໍ່ ໄດ້ແຟນຫຼໍ່ເດ້ທຸກຄົນເດ້ ໄດ້ແຟນຫຼໍ່. ມື້ໜ້າມາຢ້ຽມມາຢາມ ມື້ໜ້າມາຢ້ຽມມາຢາມກັນໃໝ່ເດີນ້ອງເດີ. ເອົາ ບາຍບາຍແດ່ ບາຍບາຍ FC FC ຄິດຮອດຫຼາຍ FC ອົກຫັກເບິດເລີຍ. ກັບກັນເດີອ້າຍເດີ ໂອກາດໜ້າພົບພໍ້ກັນໃໝ່ເນາະ ບາຍບາຍ ບາຍບາຍ.